ຣາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຊາວຢູທູບທຸກທ່ານເນາະ, ບໍ່ວ່າຈະເປັນ FC ທາງຝັ່ງໄທ FC ທາງ ສປປ ລາວ ເຮົາເນາະ ເນາະ. ກໍມາພົບມາພໍ້ກັບຊ່ອງຢູທູບຂອງ Hunter Channel ກັນອີກແລ້ວພີ່ນ້ອງເອີຍ. ມື້ນີ້ກໍເປັນວັນເສົາເນາະພີ່ນ້ອງເນາະ, ກົງກັບວັນທີ 22 ເດືອນ 3 2025 ເນາະພີ່ນ້ອງເນາະ. ມື້ນີ້ກະເປັນມື້ວັນພັກເນາະ, ເຮົາກະໄດ້ລົງມາຢູ່ທີ່ຄອກໝູນ້ອຍໆຂອງເຮົາຄືເກົ່າພີ່ນ້ອງເນາະ. ມື້ນີ້ກະຊິມີຄຳຖາມຄືເກົ່າພີ່ນ້ອງເອີຍ. ຊ່ວງນີ້ຮັນເຕີຢາກພົບບັນຫາໃນເລື່ອງຂອງໝູແມ່ພັນເນາະພີ່ນ້ອງເນາະ. ສຳລັບໝູຂຸນນີ້ກະຄືຊິບໍ່ມີບັນຫາເນາະ. ສຳລັບບັນຫາທີ່ພົບເນາະ ຊິເຫັນຂາວໆຢູ່ໃນພື້ນເນາະພີ່ນ້ອງເນາະ. ຫຼັງຈາກປະສົມພັນກັນໄປແລ້ວ ໄດ້ຢູ່ 12 ວັນພີ່ນ້ອງເອີຍ, 12 ວັນເນາະ. ໝູແມ່ທີ່ເຮົາປະສົມພັນທຽມໄປໃນໄລຍະກ່ອນເນາະ ແລະ ມັນຊິເປັນແນວໃດນັ້ນ ກະຊິພາພີ່ພານ້ອງໄປເບິ່ງ ແລະກະໃຫ້ພີ່ໃຫ້ນ້ອງເບິ່ງ ແລ້ວກະຄອມເມັນບອກແດ່ເນາະພີ່ນ້ອງວ່າມັນແມ່ນຫຍັງແທ້ເນາະ. ເຮົາກະບໍ່ໝັ້ນໃຈເນາະ ເພາະຄອກໝູເຮົາກະຢູ່ແຄມໆປ່າໆແດ່ເນາະພີ່ນ້ອງເນາະ. ບາງເທື່ອນົກມັນຊິມາລັກຂີ້ໃສ່ແຖວນັ້ນກະບໍ່ຮູ້ເນາະພີ່ນ້ອງເນາະ. ອັນນີ້ກະຢາກຂໍຄວາມຮູ້ເນາະ ຖາມພີ່ຖາມນ້ອງ. ກ່ອນຊິໄປຮັບຊົມກະຢ່າລືມເນາະ ກົດຕິດຕາມເນາະພີ່ນ້ອງເນາະ, ກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel ເນາະພີ່ນ້ອງເນາະ. ໂອເຄ ດຽວເຮົາມາເບິ່ງແມ່ມັນກ່ອນພີ່ນ້ອງເອີຍ. ແມ່ນີ້ສົມພັນໄປແລ້ວໄດ້ 2 ເດືອນກັບ 17 ວັນພີ່ນ້ອງເອີຍ. ເບິ່ງນີ້ 80 ເປີເຊັນແມ່ນໝູບໍ່ມານພີ່ນ້ອງເອີຍ. ໂອເຄເນາະ ດຽວເຮົາໄປເບິ່ງໝູກັນເລີຍບາດນີ້. ໂຕນີ້ເນາະ ດຽວເຮົາເບິ່ງຟາກນີ້. ນີ້ເນາະ ໂຕນີ້ແມ່ນໝູແມ່ພັນເຮົາເນາະພີ່ນ້ອງເນາະ. ໃສ່ເບິ່ງແບບແຈ້ງໆເນາະ. ອັນນີ້ແມ່ນທ້ອງໝູເຮົາເນາະພີ່ນ້ອງເນາະ. ແຕ່ວ່າຮັນເຕີເບິ່ງໄລຍະ 2 ເດືອນກັບ 16 ວັນນີ້ ທ້ອງກ່ອນມັນນີ້ຊິໃຫຍ່ກວ່ານີ້ເນາະພີ່ນ້ອງເນາະ. ແຕ່ວ່າອັນນີ້ມັນຄືບໍ່ຢາກໃຫຍ່ປານໃດເນາະ, ບໍ່ຢາກໃຫຍ່ປານໃດເນາະ. ນີ້ເບິ່ງແຈ້ງໆເນາະພີ່ນ້ອງເນາະ. ອັນນີ້ຄອມເມັນບອກເດີພີ່ນ້ອງເດີວ່າ ຊິມີລູກຢູ່ບໍ່ ຫຼືວ່າທ້ອງມານ ທ້ອງຕຸ້ຍບໍ່ ທ້ອງໝູພີທຳມະດາບໍ່ເນາະ. ນີ້ໃຫ້ເບິ່ງແບບລຳໂຕເນາະ. ອັນນີ້ແມ່ນເກືອອາຫານແລ້ວເດີ ເບິ່ງເດີ ເກືອອາຫານປະມານ 1 ກິໂລ. ເກືອອາຫານ 1 ກິໂລເນາະ ກະຊິປະມານນີ້ພີ່ນ້ອງເອີຍ. ແຕ່ວ່າເຮົາສັງເກດເບິ່ງຊຸດນີ້ກັບຊຸດກ່ອນນີ້ແມ່ນມັນບໍ່ຢາກຄ່ອຍໆຄືກັນປານໃດພີ່ນ້ອງເອີຍ. ນີ້ຝາກຖາມພີ່ຖາມນ້ອງໄປເລີຍເນາະພີ່ນ້ອງເນາະ. ສຳລັບໝູແມ່ພັນແມ່ນີ້ແມ່ນປະສົມໄດ້ 2 ເດືອນກັບ 17 ວັນພີ່ນ້ອງເອີຍ. ຕາມເຮົາເບິ່ງນີ້ມັນຄືແບບມັນບໍ່ຢາກໃຫຍ່ນະ ທ້ອງມັນບໍ່ຢາກໃຫຍ່ ແລ້ວກະກະໂຕມັນບໍ່ຄ່ອຍບວມເນາະ. ດຽວມາເບິ່ງທາງຫຼັງພີ່ນ້ອງເນາະ, ທາງຫຼັງມັນກະຊິປະມານນີ້ເນາະ. ເບິ່ງນີ້ກະຊິຄືສີແດງໆແດ່ຈັກໜ່ອຍ ແຕ່ວ່າຄືມັນຂຶ້ນບໍ່ ຫຼືແນວໃດເນາະ. ນີ້ເບິ່ງທ້ອງທາງຫຼັງນີ້ເນາະ, ອັນນີ້ທາງຫຼັງເດີພີ່ນ້ອງເດີ. ກິນໃຫ້ເບິ່ງທາງຂ້າງມາແລ້ວ ໃຫ້ເບິ່ງທາງຫຼັງເນາະ. ເບິ່ງກະຄື ກະຄ້າຍໆໝູພີທຳມະດາເນາະ ບໍ່ແມ່ນໝູມານ. ເພາະວ່າມັນບໍ່ບວມປານໃດພີ່ນ້ອງເອີຍ, ແບບເບິ່ງຍາກຫຼາຍ ໝູແມ່ນີ້ເບິ່ງຍາກໆພີ່ນ້ອງເອີຍ. ແຕ່ວ່າໝູນີ້ມັນເປັນໝູທີ່ວ່າໄດ້ລູກມາສອງເທື່ອແລ້ວເນາະ. ອັນນີ້ຄືລູກຂອງໝູແມ່ນີ້ເນາະ, ຂຸນຢູ່ດຽວນີ້ແມ່ນລູກຂອງແມ່ນີ້ ນີ້ເນາະ. ເບິ່ງແຈ້ງໆ ກະຝາກຖາມພີ່ຖາມນ້ອງໃນຄອມເມັນໃຫ້ແດ່ເນາະພີ່ນ້ອງເນາະ ວ່າເຮົາຊິພໍມີຫວັງຢູ່ບໍ່ ຫຼືວ່າເບິດຫວັງແລ້ວ. ບໍ່ຢາກຂາຍເນາະພີ່ນ້ອງເນາະ, ບໍ່ຢາກຂາຍແມ່ມັນ ເພາະແມ່ນີ້ນີ້ລ້ຽງລູກດີເນາະພີ່ນ້ອງເນາະ, ໄດ້ລູກມາເກີດເປັນໂຕມາແລ້ວບໍ່ເຄີຍຕາຍເນາະ, ແມ່ນມາລ້ຽງກຸ້ມເບິດລູກມັນເນາະ. ອັນນີ້ກະຊົມເຊີຍມັນຢູ່ ແຕ່ວ່າສົມຍາກຫຼາຍ ປະສົມພັນຍາກຫຼາຍ ແບບວ່າມັນຂຶ້ນຍາກພີ່ນ້ອງເອີຍ. ຢ້ານເຮົາສົມຕອນມັນບໍ່ຂຶ້ນບໍ່ ຫຼືແນວໃດເນາະ. ໂຕນີ້ກະຝາກຖາມພີ່ຖາມນ້ອງເນາະ. ໂອເຄເນາະພີ່ນ້ອງເນາະ, ເບິ່ງແມ່ມັນນີ້ກະຝາກພີ່ຝາກນ້ອງຄອມເມັນເດີພີ່ນ້ອງເດີ, ຄອມເມັນໃຫ້ແດ່ບາດໜຶ່ງເນາະ. ະໄລຍະ 2 ເດືອນນີ້ ມັນກໍຍັງອີກບໍ່ເຫິງເດ້ພີ່ນ້ອງເອີຍ ຍັງອີກເດືອນປາຍໆເນາະ. ອັນນີ້ທາງຂ້າງເນາະ ໄປເບິ່ງທາງຂ້າງອີກບາດໜຶ່ງ ນີ້ເນາະ ມີກໍມີເລັກໆນ້ອຍໆເນາະ ມີທ້ອງ ຄືທ້ອງບໍ່ແມ່ນທ້ອງລູກ. ອັນນີ້ຝາກຖາມພີ່ຖາມນ້ອງເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ຢ່າລືມເນາະ ສຳລັບຄຳຖາມເຮົາ ຜູ້ທີ່ມີປະສົບການໃນການລ້ຽງແມ່ພັນຫັ້ນນະ ຊ່ອຍຄອມເມັນແດ່ພີ່ນ້ອງເອີຍ. ໂອເຄເນາະ ດຽວເຮົາເບິ່ງໝູຂຸນເຮົາ ສອງແອງນະ ອອກມາແນວໃດນະ. ໂອເຄ ໂຕນີ້ແມ່ນໝູຂຸນເຮົາເນາະພີ່ນ້ອງເອີຍ ໝູຂຸນເຮົາກະໄດ້ 4 ເດືອນແລ້ວເນາະ ແມ່ມັນນີ້ 2 ເດືອນປາຍເນາະ ລູກມັນນີ້ 4 ເດືອນ ເພາະວ່າມັນນານຂຶ້ນພີ່ນ້ອງເອີຍ. ໂຕນີ້ແມ່ນໝູຂຸນເຮົາເນາະພີ່ນ້ອງ ກິນແລ້ວກໍນອນເນາະ. ມານອນກັນ ໂຕນີ້ກໍຄິດວ່າໃນອາທິດໜ້າເນາະ ນັດພໍ່ຄ້າໄວ້ແລ້ວເນາະ ດຽວເຮົາມາຕິດຕາມກັນເນາະ. ສຳລັບໝູຂຸນເຮົານີ້ ສຳລັບຂຸນນີ້ຊິບໍ່ມີບັນຫາດອກ ເພາະວ່າເຄີຍຂຸນມາແລ້ວເນາະ ເຄີຍຂຸນມາກ່ອນຊິຈະມາລ້ຽງແມ່ພັນເດ້ພີ່ນ້ອງເອີຍ. ແຕ່ກ່ອນຊື້ລູກໝູເຂົາມາເດ້ພີ່ນ້ອງ ຊື້ລູກໝູເຂົາມາຂຸນເນາະ. ສຳລັບຂຸນ ໝູຂຸນນີ້ຊິບໍ່ມີບັນຫາດອກ ເຮົາມີແຕ່ເກືອ ແລ້ວກໍສັກວິຕາມິນຂ້າແມ່ທ້ອງທຳມະດາ ບໍ່ໄດ້ມີຫຍັງມາກມາຍເນາະ ໃຜເຮັດກໍໄດ້ໂຕນີ້. ແຕ່ວ່າລ້ຽງແມ່ພັນນີ້ກໍຈະຄ່ອນຂ້າງວ່າຍາກໆເດ້ ປະສົມເອງ ຫຍັງເອງແດ່ຈັກໜ່ອຍ ກິດຈະກຳມັນເນາະ ແຕ່ກໍບໍ່ຍາກດອກ. ແຕ່ມັນຍາກນຳໝູມັນບໍ່ມານນີ້ພີ່ນ້ອງເອີຍ ຄັນໝູມັນມານ ໄດ້ລູກມານນີ້ ອັນນີ້ເຮົາຮັກສາໄດ້ເນາະ ເນາະ ເຮົາພະຍາຍາມທອມເອົາ ຄົວເອົາເນາະ ອັນນີ້ກະຊິບໍ່ມີບັນຫາສຳລັບເຮົາເນາະ. ບັນຫາກໍຄືແມ່ມັນບໍ່ມານເນາະ. ສຳລັບໝູຂຸນເຮົານີ້ກະພໍແຍງຢູ່ພີ່ນ້ອງເອີຍ ບໍ່ຂີ້ຮ້າຍ ສ່ຳນີ້ບໍ່ຂີ້ຮ້າຍດອກເນາະ ຖືວ່າໂອເຄ. ອັນນີ້ແມ່ນລູກຂອງແມ່ນີ້ເນາະພີ່ນ້ອງເນາະ ແມ່ນີ້ປະສົມພັນໄປ 2 ເດືອນເນາະ ເຮົາຄິດແລ້ວເນາະ ເຮົາຄິດຕັ້ງແຕ່ມື້ເຮົາສົມພຸ້ນ ນີ້ເນາະ. ສຳລັບໝູຂຸນນີ້ຖືວ່າບໍ່ຂີ້ຮ້າຍເນາະ ພໍແຍງ ພໍແຍງ ງາມຢູ່ພີ່ນ້ອງເອີຍ ອາຫານສຳເລັດຮູບເນາະ. ສຳລັບໝູຂຸນນີ້ທຳມະດາ ບໍ່ຂີ້ຮ້າຍເນາະ. ໂຕນີ້ກໍລະດັບ 100 ປາຍແລ້ວເນາະ ໂຕນີ້ກໍ 100 ປາຍ ສີແດງສາມໂຕລຽນກັນນີ້ 100 ປາຍແລ້ວ. ໂຕນັ້ນກໍຊິ 100 ປາຍຄືກັນເນາະ ກໍມີໂຕໜຶ່ງເນາະ ທີ່ວ່າຍັງກິ້ວໆຢູ່ ຍັງບໍ່ທັນ ມັນບໍ່ຄີເນາະ ແຕ່ວ່າມັນເປັນໂຕນ້ອຍເດ້ ນ້ອຍກວ່າເນາະ. ໂອເຄເນາະແມ່ເນາະ ສຳລັບຄຳຖາມໜຶ່ງເນາະ ສອງຄຳຖາມທີ່ເຮົາພົບເຫັນ ແລ້ວກໍແກ້ໄຂຍັງບໍ່ຕົກເທື່ອເນາະ. ອັນນີ້ກໍຝາກຖາມພີ່ຖາມນ້ອງຜູ້ທີ່ມີປະສົບການໃນການລ້ຽງໝູແມ່ພັນເນາະ ພີ່ນ້ອງເນາະ. ອາດຊິເປັນແມ່ເຮົາເອົາແມ່ສາມສາຍມາເຮັດແມ່ພັນບໍ່ ຫຼືວ່າຈັ່ງໃດ ກະອັນນີ້ກໍຍັງບໍ່ຮູ້ເຫດຜົນເນາະ ຍັງບໍ່ຮູ້ເຫດຜົນທີ່ແນ່ໃຈເນາະ ພີ່ນ້ອງເນາະ ຫຼືທີ່ແນ່ນອນເທື່ອ. ໂອເຄ ສຳລັບແມ່ເນາະ ແມ່ນີ້ກໍ ໂອ້ ຈະຄັກປານໃດລະພີ່ນ້ອງເອີຍ ເປັນອະໄລກໍບໍ່ຮູ້ເທື່ອເນາະ. ອັນນີ້ທ້ອງ ເບິ່ງທ້ອງມັນ ທ້ອງບາດນີ້ມັນບໍ່ໄດ້ຄືທ້ອງບໍ່ມີລູກ ທ້ອງແບບຄືທ້ອງໝູພີທຳມະດາເນາະ. ອາດຊິໄກໂພດເນາະ ເບິ່ງຍາກ ເພາະມັນມີໄມ້ຂັ້ນໃຫ້ເຮົາເຂົ້າມາໃກ້ ທາງລຳໂຕເນາະ. ໂຊນຢູ່ທ້ອງມັນກໍ ແຕ່ວ່ານົມກໍຊີ້ເນາະ ພີ່ນ້ອງເນາະ ນົມກໍຊີ້ຢູ່. ແຕ່ວ່າເບິ່ງມັນຄືບໍ່ແມ່ນໝູມານນະ ຕາມການສັງເກດເນາະ. ໂອເຄເນາະ ຝາກພີ່ຝາກນ້ອງເນາະ ຜູ້ທີ່ມີປະສົບການໃນການລ້ຽງໝູເຮົາ ຄອມເມັນໃຫ້ແດ່ເນາະ. ລັກສະນະນີ້ໃຜເຄີຍເຈັບ ເຄີຍພົບ ເຄີຍເຈັບວ່າຊັ້ນເນາະ ຂໍອະໄພເນາະ ເຄີຍພົບເຄີຍພໍ້ແບບນີ້ກະ ມັນເປັນແນວໃດເນາະ ມັນມານມີລູກ ຫຼືວ່າມັນມານແບບມັນກິນຫຼາຍຊື່ໆເນາະ. ກະເຄືອກະເຊົ້າໂລໜຶ່ງ ແລງໂລໜຶ່ງເດ້ພີ່ນ້ອງເອີຍ ໂດຍປະມານເນາະ ອາດຊິລື່ນໄປໜ້ອຍໆ ແລ້ວກະຊິຫຼຸດມາໜ້ອຍໆ ແລ້ວແຕ່ເຮົາຕັກ ກະບໍ່ໄດ້ແມ່ນວ່າຊິຈຳກັດຕິດໂລໃສ່ອີ່ຫຼີເນາະພີ່ນ້ອງເນາະ. ໂອເຄເນາະ ດຽວເຮົາມາເບິ່ງຄອກທີສອງພີ່ນ້ອງເອີຍ. ຄອກນີ້ແມ່ນບໍ່ເປັນຫຍັງເນາະ ມີລູກແລ້ວ ນີ້ເນາະ ຄອກນີ້ແມ່ນລູກນອນເນາະ ພັນດູລັອກເນາະພີ່ນ້ອງເນາະ ແມ່ກະແມ່ລັອກ ແມ່ກະລັອກເນາະ. ເອົ້າ ສອງແອ່ງນັ້ນໄປຫຍັງຢູ່ພຸ້ນເນາະ ມັນອອກຄອກເດ້ນີ້. ອອກແລ້ວຫາບ່ອນເຂົ້າບໍ່ໄດ້. ເນາະ ນີ້ມັນໃຫຍ່ແລ້ວເນາະ. ມັນກະມີໂຕໃຫຍ່ໂຕນ້ອຍເນາະ ລູກໝູກະໄດ້ ເວົ້າບໍ່ໄດ້. ຄືຊິບໍ່ມີບັນຫາໂຕນີ້ເນາະ ໝູແມ່ນີ້ບໍ່ເປັນຫຍັງ ລູກກິນນົມແຊວໆ ບໍ່ມີບັນຫາສຳລັບແມ່ນີ້ເນາະ. ໂອເຄ ເຮົາໄປເບິ່ງຂຸນອີກຄອກໜຶ່ງເນາະ ເພາະວ່າເຮົາຂຸນໄດ້ ເຮັດຄອກໄວ້ສອງຄອກເນາະ. ຄອກນີ້ ສຳລັບຄອກນີ້ແມ່ນເກືອແລ້ວພີ່ນ້ອງເອີຍ. ດຽວນີ້ມີເຈັດໂຕເດີ ເຈັດໂຕ. ຊ່ວງນີ້ມັນລົມແດ່ ກະເລີຍບໍ່ໃສ່ເນາະ. ນີ້ເນາະ ຊ່ວງນີ້ມັນກະລົມແດ່ ແລ້ວກະ ອັນກະເກືອໄປເນາະ ເກືອກະກິນອາຫານເນາະ. ສຳລັບຮາງອາຫານນີ້ແມ່ນປະດິດກັນເອງນະພີ່ນ້ອງເນາະ ປະດິດເອງ ປະດິດເອງ ປະຢັດງົບ ປະຢັດງົບ ເພາະວ່າເຮົາເປັນຄົນທຶນໜ້ອຍເນາະ ຄົນທຶນໜ້ອຍກະຊິປະມານນີ້ພີ່ນ້ອງເອີຍ ຊິບໍ່ມີຫຍັງຫຼາຍເນາະ. ດຽວໃຫ້ເບິ່ງໝູແບບແຈ້ງໆເນາະ. ໂຕນີ້ກະຊິສ່ຳໆກັນກັບຊຸມນັ້ນເນາະ ໂຕຊຸມນີ້ຊິຫຼຸດຊຸມໜ້ອຍໜຶ່ງເນາະ ເພາະວ່າເຮົາຄັດໄຊໂຕນ້ອຍແລ້ວເອົາມາໄວ້ນີ້ເນາະ ເພາະວ່າຢູ່ຫັ້ນມັນຊິບໍ່ແພ້ໝູເນາະ. ນີ້ເນາະ ເອົາເບິ່ງໃກ້ໆ ລຳໂຕເນາະ ຊິນ້ອຍກວ່າໂຕນັ້ນຢູ່ເນາະ ຢູ່ຫັ້ນມັນຊິມີໂຕໃຫຍ່ຫຼາຍກວ່າເນາະ. ເຮົາເອົາມານີ້ມັນຊິມີແຕ່ໂຕນ້ອຍໆ. ໂຕນີ້ ຄອກນີ້ຂຸນເນາະ ຂຸນກະຊິບໍ່ມີບັນຫາເນາະ ເລື່ອງຂຸນນີ້ບໍ່ເປັນຫຍັງເນາະ ສຳລັບເຮົາ ບໍ່ມີບັນຫາຫຍັງເນາະ. ດຽວຮອຍຕີນໄກ່ນະ ເພິ່ນນອນລະໄກ່ເຂົ້າມາ. ອັນນີ້ເປັນໝູຂຸນເຮົາເນາະ ຄິດວ່າຊິອອກພ້ອມກັນນະເນາະ ອາທິດໜ້າ ປະມານອາທິດໜ້າ ເພື່ອເບິດອາຫານທີ່ສັ່ງມານີ້ກະຄືຊິປ່ອຍໄດ້. ມາເບິ່ງກັນວ່ານ້ຳໜັກຊິສ່ຳໃດເນາະ. ອັນນີ້ຝາກຕິດຕາມຄລິບຕໍ່ໄປເນາະພີ່ນ້ອງເນາະ. ເປື້ອນໆແດ່ເນາະ ຍັງບໍ່ທັນໄດ້ລ້າງພຸ້ນ ມັນໜາວໆແດ່. ໂອເຄເນາະພີ່ນ້ອງເນາະ ດຽວເຮົາໄປເບິ່ງບັນຫາທີສອງທີ່ເຮົາພົບເນາະ. ມາເບິ່ງບັນຫາທີສອງທີ່ເຮົາພົບ ດຽວເຮົາໄປເບິ່ງກັນເລີຍເນາະ. ແມ່ນີ້ແມ່ນແມ່ທີ່ເຮົາຮັກສາໄວ້ເນາະ ພີ່ນ້ອງເນາະ. ດຽວເຮົາມາເບິ່ງກັນ ຕ່າງດ່າງຄືກັນເນາະ ໝູສາມສາຍ. ປະສົມມາໄດ້ 12 ມື້ເນາະ. ຖ້າມາເຫັນລັກສະນະແນວນີ້ ພີ່ນ້ອງເອີຍ ນີ້ເນາະ ອັນນີ້ຝາກຖາມພີ່ຖາມນ້ອງເນາະ ເຮົາບໍ່ໝັ້ນໃຈວ່າມັນອອກຈາກກົ້ນໝູເຮົາ ຫຼືວ່ານົກມາຂີ້ໃສ່ບໍ່ເນາະ. ຕົວນີ້ກໍບໍ່ໝັ້ນໃຈເນາະ ເບິ່ງ ບໍ່ເຫັນມີອັນຂາວໆຕິດຢູ່ນຳຊັ້ນນະ. ອັນນີ້ຝາກພີ່ຝາກນ້ອງເນາະ ຜູ້ມີປະສົບການໃນການລ້ຽງໝູ ເບິ່ງຊ່ອຍນະພີ່ນ້ອງ. ມັນແມ່ນອອກຈາກກົ້ນໝູເຮົາ ຫຼືວ່າມັນນົກມັນມາແຖວນີ້ວະ? ອັນນີ້ບໍ່ໝັ້ນໃຈເທື່ອເນາະ ນົກມັນຊິຫຼາຍປານນີ້ບໍ່ວະ? ບໍ່ຮູ້ປານໃດເນາະ ເຮົາກໍໄດ້ ແຕ່ວ່າວານນີ້ມານີ້ບໍ່ທັນເຫັນເນາະ. ໝູເຮົາກໍປົກກະຕິເດ້ພີ່ນ້ອງເອີຍ ບໍ່ໄດ້ແມ່ນວ່າຊິເຈັບອັກເສບນອນ ບໍ່ແມ່ນເນາະ ມັນກໍປົກກະຕິຂອງມັນເນາະ. ໂຕນີ້ແມ່ນສົມມາໄດ້ 12 ວັນເນາະພີ່ນ້ອງເນາະ ບໍ່ທັນເຖິງ ຫາກໍໄດ້ 2 ອາທິດນີ້ແຫຼະ ປະມານນີ້ແຫຼະ. ວັນທີ 30 ແມ່ນຄົບ 21 ມື້ເນາະ ຄົບຮອບໜຶ່ງ. ຖ້າວ່າມັນຂຶ້ນອີກກໍຄືຊິບໍ່ຕິດເນາະພີ່ນ້ອງເນາະ. ຖ້າວ່າມັນບໍ່ຂຶ້ນນີ້ກໍຊິໄດ້ເບິ່ງກັນໄປອີກແລ້ວນີ້ 4 ເດືອນ 100 ປາຍວັນເນາະພີ່ນ້ອງເນາະ. ບໍ່ຮອດ 4 ດອກ 3 ເດືອນກວ່າໆເນາະ. ເພາະວ່າເຮົາເບິ່ງນີ້ ມັນກໍຄືບໍ່ມີເນາະ ເບິ່ງມັນກໍຄືບໍ່ມີ ອອກຈາກກົ້ນມັນ ມັນຊິບໍ່ຕິດແທ້ບໍ່ແຖວນີ້ເນາະ. ເຮົາບໍ່ໝັ້ນໃຈໂຕນີ້ ນີ້ບໍ່ມີເນາະພີ່ນ້ອງ ນີ້ບໍ່ມີເນາະ ນີ້ບໍ່ມີ ມີແຕ່ທຳມະດາ ແຕ່ວ່າມັນມີຂາວໆຢູ່ລຸ່ມນີ້ ຈັກມັນແມ່ນຫຍັງຂອງມັນເນາະ. ໂອ້ ອັນນີ້ແມ່ນບາດເນາະ ເພາະວ່າໄມ້ຕິ້ວ ໄມ້ຕິ້ວ ໄມ້ຕິ້ວ. ຕົວນັ້ນມັນໝູຂຸນເນາະ ໝູຂຸນ ຫຼືວ່ານົກນີ້ບໍ່ເນາະ. ເພາະມັນມີນົກມາແຖວນີ້ເນາະ ເພາະມັນໃກ້ດົງນີ້ ອັນນີ້ດົງເນາະ ນົກມັນມາບໍ່ ມັນມາເຮັດໃຫ້ເຮົາສັບສົນບໍ່ວະ ຫຼືວ່າຈັ່ງໃດ ບໍ່ແນ່ໃຈເທື່ອເນາະ. ອັນນີ້ໝູສາມສາຍເດີ ບໍ່ແນະນຳໃຫ້ເອົາມາເປັນແມ່ພັນເດີ ຜູ້ໃດທຶນດີໆ ທຶນຫຼາຍໆ ແມ່ນເອົາແມ່ຄັກໆໂລດເນາະ. ມັນຜິດພາດມາເສຍເວລາເສຍເງິນພ້ອມໄດ໋ພີ່ນ້ອງເອີຍ. ອັນນີ້ເຮົາລອງຜິດລອງຖືກ ອີງຕາມດວງໄປເນາະພີ່ນ້ອງເນາະ. ຄັນວ່າເຮົາເຫັນມັນຈວກອອກຈາກກົ້ນມັນອີ່ຫຼີນີ້ ເຮົາກໍຊິໝັ້ນໃຈເນາະ. ອັນນີ້ເຮົາມາເຫັນແບບຢູ່ໃນຄອກແລ້ວ ຈັກມັນແມ່ນບໍ່ແມ່ນເນາະ. ເນາະ ພຽງເນາະ ເພາະວ່າເຮົາກະລົງມານີ້ແມ່ນເຫັນເນາະ ກໍບໍ່ໝັ້ນໃຈວ່ານົກມັນມາແຖວນີ້ບໍ່ເນາະ ຫຼືວ່າຈັ່ງໃດເນາະ. ສຳລັບແມ່ນີ້ເນາະ ແມ່ນີ້ມັນຍັງນ້ອຍເນາະ ຄັດມາໄວ້ໃໝ່ເນາະ ຄັດໃໝ່ ຄັດຈາກລູກຄອກເຮົາເອງຫັ້ນແຫຼະພີ່ນ້ອງເອີຍ. ເພາະວ່າເຮົາລ້ຽງມາເຫັນມັນຂຶ້ນດຸ ມັນກໍຂຶ້ນດຸອີ່ຫຼີແຫຼະພີ່ນ້ອງເອີຍ. ຂົນມັນເນາະ ມັນເປັນຂີ້ເຮືອນບໍ່ ນັ້ນເລື່ອງໃດ ຂົນຄືອັນ ໜັງຄືຫຼຸຍອອກແທ້ ອາດຊິເປັນລອກຄາບປ່ຽນໜັງບໍ່ ອັນນີ້ກໍບໍ່ໝັ້ນໃຈເນາະ. ໂອເຄເນາະ ພຽງເນາະ ດຽວຊິໃຫ້ເບິ່ງໝູຂຸນອີກບາດໜຶ່ງເນາະ. ແລ້ວຂຸນເຮົານີ້ບໍ່ເປັນຫຍັງເນາະ ນີ້ຄືວ່າບໍ່ມີບັນຫາເນາະ ໝູຂຸນເຮົານີ້. ອາທິດໜ້າແມ່ນເຮົາວ່າຈະປ່ອຍລະ ຄອກກໍຈະວ່າງລະ ບໍ່ມີລູກໝູນ້ອຍບາດນີ້ ຊິບຫາຍລະບາດນີ້ ເຮັດຄອກມາບໍ່ມີລູກໝູໃສ່ນີ້. ຄອກນີ້ກໍລົງທຶນເນາະ ເຮັດຄອກນີ້ ສັງກະສີກໍສັງກະສີເກົ່າປົນໃໝ່ແດ່ເນາະ ສັງກະສີເກັບມາຈາກເລົ້າຈາກອັນນັ້ນ ແລ້ວກໍຊື້ມາເພີ່ມເນາະ. ງົບປະມານ 1 ລ້ານກີບເດີພຽງເດີ ຄອກເຮົາເຮັດນີ້ງົບປະມານ 1 ລ້ານກີບເນາະ. ເພາະໄມ້ສ່ວນຫຼາຍແມ່ນໄມ້ເກົ່າເນາະ ໄມ້ດິ້ວນີ້ກໍແມ່ນນ້ອງເອົາມາໃຫ້ເນາະ. ຄັນແມ່ນຊື້ກໍຊິເສຍເງິນຫຼາຍເຕີບຢູ່ເນາະ ປະມານແສນ ສອງແສນ ສາມແສນພຸ້ນແຫຼະ. ແຕ່ວ່ານ້ອງເພິ່ນເອົາມາໃຫ້ ເຮົາກໍເລີຍໄດ້ເຮັດສ້າງໃໝ່ເນາະ. ໂອເຄເນາະພຽງເນາະ ຢ່າລືມຄຳຖາມສອງຄຳຖາມເນາະພຽງເດີ. ໜຶ່ງ ໝູແມ່ພັນຢູ່ກ່ອນ ໃນກ່ອນຄລິບນີ້ເນາະ ແລ້ວກະອັນຂາວໆນີ້ເນາະ ຂາວໆ ດຽວຊິມາໃຫ້ເບິ່ງ ນີ້ເນາະ ຂາວໆໂຕນີ້ເນາະ. ເຮົາກໍບໍ່ໝັ້ນໃຈດອກວ່າມັນອອກຈາກກົ້ນໝູເຮົາແທ້ເນາະພຽງເນາະ. ຖ້າຜູ້ໃດເຄີຍພົບເຄີຍພໍ້ກະຄອມເມັນບອກແດ່ເນາະພຽງເນາະ ຢ່າລືມຄອມເມັນບອກ. ເພາະວ່າເຮົາກະສັບສົນຢູ່ ເລີ່ມຊິບໍ່ມີຄວາມຫວັງແລ້ວ ສອງແມ່ນີ້ຊິບໍ່ມີລູກໃຫ້ຈັກໂຕນີ້ ໂອ້ຍ ເຈັບເສັ້ນກັບບ່ອນນີ້ພີ່ນ້ອງ. ຊື້ລູກກະແພງເນາະ ຊື້ລູກຈາກຟາມອື່ນກະແພງຫຼາຍ. ໂອເຄເນາະ ເພງເນາະ ຈັ່ງໃດກໍຢ່າລືມຄອມເມັນບອກແດ່ເດີ ສຳລັບຜູ້ທີ່ມີຄວາມຮູ້ເນາະ ເຮົາກໍຊິນຳຄຳຄອມເມັນຂອງທ່ານມາພິຈາລະນາ ແລ້ວກໍເບິ່ງກັບໝູເຮົາວ່າມັນເປັນແນວໃດເນາະ. ຖ້າວ່າມັນມານໃຫ້ກໍດີເນາະ ຄັນບໍ່ມານນີ້ກໍເສຍທັງເງິນເສຍທັງເວລາເນາະ ເພງເນາະ. ແບບນີ້ແຫຼະພີ່ນ້ອງເອີຍ ການລ້ຽງໝູ ເຮົາບໍ່ມີຄວາມຊຳນານ ກໍອີງຕາມດວງກັນໄປເນາະ ພີ່ນ້ອງເນາະ. ແຕ່ວ່າມັນມາຕ່າງແນວໂຕໜຶ່ງເນາະ ເພາະວ່າມັນບໍ່ອັນນັ້ນປານໃດເນາະ ພີ່ນ້ອງ ມັນບໍ່ມີຕິດໃນກົ້ນມັນກໍມັນຊະ. ຖ້າວ່າຄັນເປັນໝູທີ່ວ່າເຮົາເຄີຍເຫັນມັນອັກເສບໃນແລ້ວ ຫຼືວ່າເຮົາສົມທຽມໄປແລ້ວ ແລ້ວມັນລຸ ມັນອັກເສບ ມັນຕ້ອງນອນທຳອິດເນາະ ພີ່ນ້ອງເນາະ. ມັນຊິນອນ ຊິບໍ່ຄ່ອຍກິນອາຫານເນາະ ນອນແລ້ວກໍຊິຍ່ອຍອອກມາເນາະ ຍ່ອຍອອກມາໃຫ້ເຮົາເຫັນເລີຍ. ອັນນີ້ມີແຕ່ມາເຫັນຢູ່ພື້ນເລີຍນີ້ ເຮົາບໍ່ໝັ້ນໃຈເນາະວ່າມັນແມ່ນໝູເຮົາບໍ່ ຫຼືວ່ານົກມັນມານະ ພີ່ນ້ອງເນາະ. ນົກກໍນົກຫຍັງຄືຊິມາຫຼາຍແທ້ເນາະ ນີ້ກໍແປກໆຢູ່. ໂອເຄເນາະ ເພງເນາະ ຈັ່ງໃດກໍຝາກກົດໄລກົດແຊເນາະ ກົດຕິດຕາມຊ່ອງຢູທູບ ເປັນກຳລັງໃຈໃຫ້ແດ່ເນາະ ເພງເນາະ ຊຸມຊົນຊາວລ້ຽງໝູເຮົາ. ໂອເຄເນາະ ຢ່າລືມຄອມເມັນອອກ ກະຂໍໃສ່ໃຫ້ພອນເນາະ ສຳລັບຜູ້ທີ່ກົດຕິດຕາມແລ້ວ ແລ້ວກະຜູ້ທີ່ເລີ່ມກົດຕິດຕາມໃໝ່. ຈັ່ງໃດກະຂໍໃຫ້ພວກທ່ານເນາະ ປະຕິບັດໜ້າທີ່ຂອງພວກທ່ານໃຫ້ໄດ້ຮັບຜົນສຳເລັດເນາະ ລ່ຳລວຍເຮັງໆກັນເບິດສູ່ຜູ້ສູ່ຄົນເນາະ ເພງເນາະ. ໂອເຄເນາະ ຄລິບໜ້າພໍ້ກັນໃໝ່ ສະບາຍດີ.